ເອົາ ທຸກຄົນ ອັນນີ້ພໍ່ຄິງເຂົາເນາະ ທີ່ວ່າຊົນເຜົ່າຕອງເລື່ອງເນາະທຸກຄົນ ທີ່ວ່າແຕ່ລະເທື່ອມາບໍ່ເຫັນກັນເນາະ. ບໍ່ເຫັນກັນ. ຫາກເຫັນແນວເນາະ ຢູ່ປ່າຕະຫຼອດເດ້ເນາະ ບໍ່ເຈີອະ. ປ່າຕະຫຼອດ. ເປັນແນວໃດຢູ່ປ່າ ໄດ້ກິນຫຍັງຢູ່ປ່ານະ? ບໍ່ໄດ້ກິນຫຍັງ. ນະ ແລ້ວເຮັດແນວໃດຫາກິນນະ? ອັນມີມອງກໍເຮັດໄດ້ນະ ບໍ່ມີມອງນະ ໂອ້ຍ ຕົກກໍບໍ່ໄດ້ ໄດ້ກິນ ບໍ່ໄດ້ລະ. ປີ້ງກິນ. ເອົາ ໄດ້ສອງໂຕມັນກໍດີແລ້ວຫວາ ເຮັດຫຍັງໄດ້ອະ. ນອນປ່າບໍ່ໜາວເນາະຍາມນີ້ອະ? ເອົາ ດຽວນີ້ແທ້ບໍ່ໜາວ ເອົາຮ້ອນ ບໍ່ໜາວເນາະ. ເຮັດແນວໃດ ນອນບໍ່ມຸງຕິຍາມນີ້ ບໍ່ເອົາຫຍັງມຸງຕິ? ມຸງເອົາ ເອົາ ມຸງກໍມຸງເອົາ ຢ້ານຕົກເອົາ. ມຸງຢ້ານຝົນຕົກເນາະ. ຢ້ານຕົກ. ນອນເດິກມາຝົນຕົກບຶງໆມາ ບຶງໆມາ ຕົກຢ່າງຈັກ. ຍາມໜາວເຮົານອນບໍ່ມຸງກໍໄດ້ເນາະ ຍາມໜາວເນາະ. ຍາມໜາວກໍມຸງເອົາ ກໍມຸງ ຝົນຕົກເອົາ. ມຸງຄືກັນເນາະ. ຢູ່ພຸ້ນມີຈັກບ້ານຢູ່ພຸ້ນນະ? ມີຈັກບ້ານຢູ່ປ່ານະ? ບ້ານ ບ້ານດຽວເນາະ. ໄປເລາະ ໄປເລາະ. ບໍ່ມີຊ້າງຕິຢູ່ພຸ້ນນະ ຊ້າງປ່ານະ ຊ້າງອຳແປະນະ? ຄືຫ້ວຍນ້ຳ ຫ້ວຍຊົງແທ້ບໍ່ມີນະ ຫ້ວຍເຂື່ອນກໍບໍ່ມີ ນະ. ຕອນມື້ຄືນມັນບໍ່ມາຫຼອກຕິຊ້າງນະ? ໂອ້ ອັນນັ້ນລືມນີ້. ໂອ້ຍ ບໍ່ເວົ້າແລ້ວ ໂອ້ ນັ້ນນະ ຊ້າງ ນະ ຢ້ານເອ ມາ ຢຽບ ຕາຍໂອ ຢຽບຕາຍໂອເນາະ. ຄື ເອົາເນາະ ອັນນີ້ແມ່ນພໍ່ຄິງເນາະທຸກຄົນ ທີ່ວ່າບໍ່ເຄີຍເຫັນຈັກເທື່ອ ມາແຕ່ລະເທື່ອກໍຫາກເຫັນນີ້ເນາະ ໄດ້ລົມກັນນີ້ເນາະ ພໍ່ຄິງເນາະ. ແລ້ວມື້ໜ້າເຮົາກໍໄປນອນປ່າຫາປານຳກັນເນາະ. ຫາກໄປເຫັນລາວ. ອ້າວ ສະບາຍດີພໍ່. ສະບາຍດີ. ພໍ່ຫຍັງເກາະ? ພໍ່ ພໍ່ຊື່ອີຄິງ. ພໍ່ຄິງເນາະ. ຊື່ພໍ່ຄິງເນາະ. ເອີ້ນວ່າຊື່ພໍ່ຄິງ. ມາດົນແລ້ວເນີ? ກຳລັງມາ. ຫາກມາ. ມາບຸນເດ້ເນາະ. ມາບຸນ. ແລ້ວບຸນກໍໄປອີກ. ເປັນແນວໃດຢູ່ປ່າ ໄດ້ກິນຫຍັງຢູ່ປ່ານະ? ບໍ່ໄດ້ກິນຫຍັງ ນະ. ແລ້ວເຮັດແນວໃດຫາກິນນະ? ອັນມີມອງກໍເຮັດໄດ້ນະ ບໍ່ມີມອງນະ ໂອ້ຍ ຕົກກໍບໍ່ໄດ້ ໄດ້ກິນ ບໍ່ໄດ້ລະ. ປີ້ງກິນ. ເອົາ ໄດ້ສອງໂຕມັນກໍດີແລ້ວຫວາ ເຮັດຫຍັງໄດ້ອະ ຢ້ານບໍ່ໄດ້ຫັ້ນໂອ. ຢ້ານບໍ່ໄດ້ໂອ. ບໍ່ມີແລ່ນເທື່ອໜຶ່ງໄລຍະນີ້ອະ ບໍ່ເຈີເນີແລ່ນ. ແລ່ນກໍບໍ່ເຈີ. ຫາກແມ່ນຍາມໂອເນາະ ຍາມນີ້ເນາະ. ແມ່ນຍາມກ່ອນ ນີ້ບໍ່ມີ. ໄດ້ຂຸດມັນກິນເນາະແຕ່ລະມື້. ມີບໍ່ຍາມນີ້ນະມັນນະ? ໂອ້ຍ ດຽວນີ້ມັນມີມັນດິນແຂງ. ຂຸດບໍ່ໄດ້ ຂຸດຍາກເນາະ. ຍາກ. ດິນແຂງ ລົງມານີ້ ເຢັນນີ້ ດິນອ່ອນ. ມັນກໍຫົວໃຫຍ່ ມັນ ຫົວໃຫຍ່ໂອເນາະ ຍາມນີ້ນະ. ກຸນເປັນໂຕນີ້ກໍຊ່ຳນີ້. ມາຍາກ ມານີ້ນະ. ນອນປ່າບໍ່ໜາວເນີຍາມນີ້ອະ? ດຽວນີ້ແທ້ບໍ່ໜາວ ເອົາຮ້ອນ ບໍ່ໜາວເນາະ. ເຮັດແນວໃດ ນອນບໍ່ມຸງຕິຍາມນີ້ ບໍ່ເອົາຫຍັງມຸງຕິ? ມຸງເອົາ ເອົາ ມຸງກໍມຸງເອົາ ຢ້ານຕົກເອົາ. ມຸງຢ້ານຝົນຕົກເນາະ. ຢ້ານຕົກ. ນອນເດິກມາຝົນຕົກບຶງໆມາ ບຶງໆມາ ຕົກຢ່າງປຽກ. ປຽກເນາະ. ເອົາຕິຫຍ້າມຸງ ເອົາຫຍ້ານີ້. ຫຍ້າມຸງເຢັນດີ. ເອົາ ທຸກຄົນ ອັນນີ້ພໍ່ຄິງເຂົາເນາະ ທີ່ວ່າຊົນເຜົ່າຕອງເລື່ອງເນາະທຸກຄົນ ທີ່ວ່າແຕ່ລະເທື່ອມາບໍ່ເຫັນກັນເນາະ. ບໍ່ເຫັນກັນ. ຫາກເຫັນແນວເນາະ ຢູ່ປ່າຕະຫຼອດເດ້ເນາະ ບໍ່ເຈີອະ. ປ່າຕະຫຼອດ. ຫາກມາເຫັນກັນມື້ນີ້ເນາະ. ມື້ໜ້າໄປນອນປ່ານຳກັນ ໄປເອົາມອງໄປໃສ່ປ່າເນາະ. ມອງໄປໃສ່ປ່າ ມອງໄປໃສ່ປ່າກິນປາເນາະ. ຮອດຍາມໜາວກໍເນາະ ຍາມໜາວແທ້ນອນສະບາຍຢູ່ເນາະ ຢູ່ປ່ານະ. ຍາມນີ້ແທ້ຝົນຕົກແທ້ນອນຍາກເນາະ ນອນຍາກ ປຽກ. ສາລີເດ້ ຫຼັງຫຼາຍສາລີ ຫຼັງ ຫຼັງ ຫຼັງຕໍ່ໄປຫັ້ນນະ. ເອີ ຢູ່ບໍ່? ຢູ່ຫັ້ນແຫຼະ ຫັ້ນແຫຼະ ໄປເບິ່ງລູກບໍ່ ໄປ. ຍາມໜາວເຮົານອນບໍ່ມຸ້ງກໍໄດ້ເນາະ ຍາມໜາວເນາະ. ຍາມໜາວກໍມຸ້ງ ໂອ້ ກໍມຸ້ງ ຝົນຕົກ ໂອ້ ເອີ ມຸ້ງຄືກັນເນາະ. ລົດມາເຂົ້າມານີ້ກໍມາຈອດຢູ່ນີ້ກໍບໍ່ເປັນ. ເອີ ເຂົາບໍ່ຮູ້ເດ້. ລົດມານີ້ ເອີ ມານີ້ ນີ້ກໍມີທາງຈອດ. ນັ້ນກໍມີທາງກໍຈອດ. ນີ້ກໍ ມັນກັບໄປບ້ານແລ້ວກໍຫ້ອຍກົ້ນແລ້ວກໍໄປ. ນີ້ກໍແມ່ນ ເອີ ຈອດນີ້ ຈອດຢູ່ນີ້. ເຂົາບໍ່ຮູ້ບ່ອນໄປເດ້. ຢູ່ພຸ້ນມີຈັກບ້ານຢູ່ພຸ້ນນະ? ມີຈັກບ້ານຢູ່ປ່ານະ? ບ້ານ ບ້ານດຽວເນາະ. ເອີ ໄປເລາະ ໄປເລາະ. ໄປບ່ອນນີ້ກໍຕັ້ງບ້ານຢູ່ຫັ້ນເນາະ. ບໍ່ ບໍ່ໄດ້ຕັ້ງບ້ານ ອາດຊິປັກໄວ້ມຸງ. ເອີ ນອນຄືນ ຄືນໜຶ່ງກໍໜີ ໄປ ເອີ ໜີມາ ໄປມື້ໜ້ານອນບ່ອນໃໝ່ອີກເນາະ. ເອີ ໄປທີ່ນັ້ນ ໄປຮອດຫັ້ນລະກໍມຸງຕອກກ້ວຍຕອກຫຍັງລະກະນອນສອງມື້ລະກະກັບມາຄືເກົ່າ. ເອີ ມາຢູ່ຄືເກົ່າ. ເອີ ເອີ ຊິໄປຫາກິນຊື່ໆ ໄດ້ຂອງກິນໄດ້ຫຍັງ ໄດ້ປູໄດ້ປາເນາະ ໄດ້ ເອີ ເນື້ອກຸ້ນກັນໄວ້ ມາຕຳພວກໆຢູ່ນີ້. ໄດ້ເຂົ້າ. ມີລູກຈັກຄົນພໍ່ນະ? ມີ ເຮົາລູກສາມຄົນ. ສາມຄົນ. ໄປເຊົ່າບ້ານ ລູກອັນອຽວແນ່ຕິກມາ. ເອີ ສາວຕິກຫັ້ນຜູ້ໜຶ່ງບໍ່? ແລະຜູ້ຊາຍຈັກ? ຜູ້ຊາຍແຮ່ບໍ່ມີ ກັບຜູ້ຍິງແຫຼະ ໄປນີ້ໄປຫຼິ້ນກິນບຸນຫັ້ນ. ເອີ ມີແຕ່ຜູ້ຍິງຫັ້ນ ມີແຕ່ຜູ້ຍິງຫັ້ນ ສາວຕິກຫັ້ນຜູ້ດຽວ. ສາວຕິກຫັ້ນກໍໄປເໜືອ. ເອີ ກັບຫຼານແດ່ໄປ ນະ. ຫຼານບຸນຫຼອດ ບຸນຫຼອດຫັ້ນກໍໄປພຸ້ນ. ເອີ ຍ່າງໄປເນີ. ຍ່າງໄປ. ມາແຕ່ລະເທື່ອກໍເຫັນ ຊຸດນີ້ລະບໍ່ເຫັນເນາະ ສາວຕິກກໍໄປລະ ໄປທ່ຽວລະ. ບໍ່ມີຊ້າງຕິຢູ່ພຸ້ນນະ ຊ້າງປ່ານະ ຊ້າງອຳແປະນະ. ຄືຫ້ວຍນ້ຳ ຫ້ວຍຊົງແທ້ບໍ່ມີ ນະ ຫ້ວຍເຜືອນກໍບໍ່ມີ ນະ. ອັນທີ່ແປະຫ້ວຍນ້ຳຫ້າງ ທອດກ່ຽວລົງຫ້ວຍນ້ຳຫ້າງ ນ້ອງກໍຫ້ວຍຊະນະໂປະ ຢ້ານໂອ້ ຢ້ານຊ້າງເນາະ. ຊ້າງ ອຳແປະ ອຳແປະຫັ້ນເນາະ. ເອົາອີ່ເປືອງມາແລ້ວຕິ. ມາ ຫຼາຍບໍ່ຊ້າງນະ? ໂອ້ ຫຼາຍ. ຊ້າງປ່າກໍມີບໍ່? ອີ່ນູນມາແລ້ວສອງຄົນຕິ? ເອີ ບໍ່ ມາຜູ້ດຽວ ມາຜູ້ດຽວ. ເອີ ນອນມື້ຄືນມັນບໍ່ມາຫຼອກຕິຊ້າງນະ? ໂອ້ ອັນນັ້ນລືມນີ້. ໂອ້ຍ ບໍ່ເວົ້າແລ້ວ ໂອ້ ນັ້ນຊ້າງ ຢ້ານ ນະ ຢ້ານເອ ມາ ຢຽບ ຕາຍໂອ້ ຢຽບແລ້ວຕາຍໂອ້ເນາະ. ເອີ ຄືບັນນາແວ່ນ ບັນສິບພັນ ແລ້ວເຂົາໄປໂລະ ອັນນອນຢູ່ອັນນາຫ້ວຍຊະນາບັນຕື້ ອ້າວ ຕາຍແລ້ວຄົນໜຶ່ງ ຊ້າງ ຊ້າງຢຽບເດີ. ເອີ ຊ້າງປ່າເນາະ. ຊ້າງພຸ້ນເນຍເຂົາປ່ອຍມາ ນະ. ບໍ່ແມ່ນຊ້າງປ່າເດ້. ເອີ ຊ້າງບ້ານເດ້ ເຂົາປົນ ຊ້າງບ້ານປົນໝູ່ ຊ້າງບ້ານເດ້ ເຂົາປ່ອຍມາ ປົນກັນເນາະ. ປົນກັນ. ເອີ ບາດເວລາເຮົາໄປ ເຮົາກໍບໍ່ນອນເຂດນັ້ນຕິ? ຫ້ວຍຍັງມີປ່ານະ? ຫ້ວຍຊົງ ຫ້ວຍຊົງບໍ່ມີເນາະ ຊ້າງເນາະ. ມື້ໜ້າເຮົາກໍໄປນອນຫ້ວຍຊົງນີ້ເນາະ. ໃສ່ມອງອະ ໄປຫ້ວຍຊະນາຫັ້ນ. ເອີ ອັນນັ້ນນີ້ ໄປແຫຼະ ຢ້ານເນາະ. ຕ້ອງໄປ. ໄປ ອຳແປ ອຳແປມາແລ້ວກໍ ໄປທີ່ຫ້ວຍສົງ ຫ້ວຍພື້ນແທ້ ໂອ້ ບໍ່ມີລະ ຫ້ວຍພື້ນກໍມີບໍ່ປາ? ມີ ໄປໃສ່ມອງເນາະ ມີໝົດປາ ມີເຂົານຳເຂົ້າມາ ມື້ຄືນວ່າມີປາໝ່ອມ ຊ່ຳນີ້ບັກນ້ອຍ ຂີ່ລົດຈັກ ອູ້ ເມືອແລ້ວ ເອົາລົດຈັກໄປຮອດພຸ້ນເນາະ. ຄຳນ້ອຍກໍວ່າຊິໄປເອົາຕົວະ ໄປເອົາເຂົາປະຢູ່ຊື່ ບໍ່ເຫັນລະ ເດືອນທີ 6 ເອົາໄປ ໄປທ່ຽວແລ້ວ ທ່ຽວຊາວແລ້ວ ບ່າວຄຳນ້ອຍອະ ຄຳນ້ອຍເຂົາຊິຢູ່ຫັ້ນແຫຼະຕິ ໄປແລ້ວ ໄປແລ້ວ ໄປກິນເບຍນຳເຂົາ ໂອ້ ເຮົາກິນເບຍແມ່ນບໍ່ໄດ້ ແມ່ນ ຍັງແຕ່ບ່າວຄູນຫັ້ນ ເອົາ ມີຜູ້ບ່າວກິນເບຍແລ້ວ ກິນເບຍແລ້ວຜູ້ສາວບໍ່ມັກແລ້ວ ກິນເບຍແລ້ວ ແລ້ວກິນເບຍຫຼາຍແມ່ນປຶດຍ່ຽວດຸ ຜູ້ສາວກໍກິນເບຍໄດ້ບໍ່? ໄດ້ ເຂົາກິນໄດ້ ນະ ເບຍເຂົາກໍກິນ ເຫຼົ້າກໍກິນ ເບຍກໍກິນ ເຂົາກິນອັນຫັ້ນ ກິນບໍ່ຫຼາຍ ກິນແຕ່ສອງປອກ ກິນແຕ່ສອງປອກກໍພໍ ກິນຫຼາຍ ກິນຫຼາຍກໍເມົາເນາະ ກິນຫຼາຍກໍເມົາ ແລງ ເອົ້າ ຜູ້ເດີບໍ່ໄດ້ຄົວປາ ບໍ່ໄດ້ຄົວປາກໍບໍ່ໄດ້ກິນ ຮຽນຄົວ ໂອ້ ມະນາ ຜູ້ສາວບອກໃຫ້ຄົວເຮັດແນວໃດ? ອ້າວ ຄົວບໍ່ເປັນ ຜູ້ສາວບອກວ່າ ແມ່ເຮັດເຂົ້າ ນ້ອງນີ້ບໍ່ແມ່ນຜູ້ສາວ ບໍ່ແມ່ນ ນະ ນ້ອງ ນ້ອງເອົາ ນ້ອງກໍວ່າ ອ້າຍນີ້ບໍ່ເປັນ ເປັນແຕ່ໜຶ້ງເຂົ້າ ຕີແກງນີ້ບໍ່ຊ່າງຄົວ ບໍ່ຊ່າງເຮັດນີ້ ມີແຕ່ປີ້ງລູກດຽວກໍແລ້ວເນາະ ປີ້ງຄົນດຽວ ແລ້ວກໍປັດ ນີ້ກໍປັດ ປັດ ແລ້ວກໍປີ້ງ ປີ້ງແລ້ວກໍສຸກແລ້ວກໍກິນເນາະ. ພໍ່ແທ້ຄົວເປັນເນາະ ພໍ່ຄິງເນາະ ຄົວປາ ບໍ່ເປັນແຫຼະ ບໍ່ເປັນ ປີ້ງ ຕົວເຮົາ ເຮົາບໍ່ເປັນກໍຢ່າ ປີ້ງແທ້ເປັນຢູ່ຕິ? ປີ້ງກໍເປັນ ແກງກໍເປັນ ປີ້ງກໍເປັນ ຕົ້ມແທ້ເປັນຢູ່ຕິ? ແມ່ ນະ ແມ່ລ້ຽງຕົ້ມ ແກງກໍເປັນ ຖາມອີລູກນີ້ວ່າຄົວບໍ່ເປັນ ມັນເປັນແຕ່ເຂົ້າແລ້ວກໍແລ້ວ ບໍ່ເປັນ ໄປຮືນ້ອງ ນ້ອງຫັ້ນແຊບ ຕອນນີ້ເຮົາໄປນີ້ ອັນໄປມື້ເນື້ອຫັ້ນ ຊື້ປາໄປພີ່ນ້ອງຄົວ ເອົາໄຜຢາກຊື່ ບໍ່ກິນຮຽບຮ້ອຍ. ຢູ່ປ່າແລ້ວກໍສູບຢາຊອງນີ້ເນີ. ໝົດແລ້ວ ຊື້ໄປສູບໝົດແລ້ວກໍມາຊື້ອີກເນາະ. ໄດ້ເງິນຫຼາຍກໍໝົດ ໄປສູບໝົດກໍມາຊື້. ຄັນບໍ່ມີເງິນ ໂອ້ ບໍ່ທັນຊື້ ນະ. ເອົາເນາະ ອັນນີ້ແມ່ນພໍ່ຄິງເນາະ ທຸກຄົນທີ່ວ່າບໍ່ເຄີຍເຫັນຈັກເທື່ອ ມາແຕ່ລະເທື່ອກໍຫາກເຫັນນີ້ເນາະ ໄດ້ລົມກັນນີ້ເນາະ ພໍ່ຄິງເນາະ. ແລ້ວມື້ໜ້າເຮົາກໍໄປນອນປ່າຫາປານຳກັນເນາະ. ຄລິບນີ້ກໍຈົບພຽງເທົ່ານີ້ກ່ອນເນາະ. ມື້ໜ້າຈຶ່ງພົບກັນໃນຄລິບຕໍ່ໄປເນາະ. ເອົາ ບາຍບາຍ.